ສຸດຄຶກຄື້ນກັບບັນຍາກາດການມາຂອງບິນລີ ເກດແກ້ວ ພົມພອນ, ນັບໄດ້ວ່າສິ່ງທີ່ແຟນບານຊາວລາວລໍຄອຍທີ່ຢາກຈະເຫັນບິນລີ ເກດແກ້ວ ພົມພອນ ກັບມາສວມເສື້ອໃຫ້ກັບທີມຊາດລາວອີກຄັ້ງໜຶ່ງນັ້ນ ໃນຍຸກໄມເຄິນ ໄວ ແມ່ນເປັນຄວາມຈິງແລ້ວ. ເຊິ່ງວ່າຫຼັງຈາກທີ່ທາງສະຫະພັນບານເຕະແຫ່ງຊາດລາວໄດ້ປະກາດລາຍຊື່ 28 ນັກເຕະທີ່ຕຽມເດີນທາງຂ້າມຝັ່ງແມ່ນ້ຳຂອງ ເພື່ອເດີນທາງໄປອຸ່ນເຄື່ອງກັບທີມຊາດໄທ U23 ເພື່ອຕຽມຄວາມພ້ອມກ່ອນລຸຍບານເຕະ AFF Mitsubishi Electric Cup ທີ່ຈະເປີດສາກບັນເລງຂຶ້ນໃນທ້າຍເດືອນທັນວານີ້. ຜົນກໍປາກົດວ່າໃນການປະກາດລາຍຊື່ນັກເຕະໃນຄັ້ງນີ້ ແມ່ນໄດ້ສ້າງຄວາມຮືຮາໃຫ້ກັບແຟນບານຊາວລາວອີກຄັ້ງ, ຫຼັງຈາກມີຊື່ຂອງບິນລີ ເກດແກ້ວ ພົມພອນ, ສຸອາພອນ ວງຈຽງຄຳ ແລະ ມິດສະດາ ສາຍໄຕ້ຟ້າ ສາມນັກເຕະໂຕເກົ່າທີ່ແຟນບານຊາວລາວຂອງພວກເຂົານັ້ນຮຽກຮ້ອງທີ່ຢາກຈະເຫັນນັກເຕະສາມຄົນນີ້ກັບມາຮັບໃຊ້ຊາດອີກຄັ້ງໜຶ່ງ. ໂດຍຫຼັງຈາກທີ່ທັບນັກເຕະລູກເຂົ້າໜຽວທີມຊາດລາວ ພາຍໃຕ້ການນຳທັບຂອງໂຄ້ດໄມເຄິນ ໄວ ທີ່ນຳພາລູກທີມເກັບຕົວຝຶກຊ້ອມຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ເຊິ່ງວ່າໃນຕອນສວຍຂອງມື້ວານນີ້ເອງ ທັບນັກເຕະລູກເຂົ້າໜຽວທີມຊາດລາວກໍໄດ້ອອກເດີນທາງໄປຍັງປະເທດໄທເປັນທີ່ຮຽບຮ້ອຍແລ້ວ ແລະ ຍັງມີນັກເຕະອີກຈຳນວນໜຶ່ງທີ່ໄດ້ເດີນທາງມາສົມທົບກັນເປັນທີ່ຮຽບຮ້ອຍ ນັ້ນກໍຄື ບິນລີ ເກດແກ້ວ ພົມພອນ ແລະ ມິດສະດາ ສາຍໄຕ້ຟ້າ ກໍໄດ້ມາເຂົ້າແຄ້ມຝຶກຊ້ອມກັບເພື່ອນຮ່ວມທີມແລ້ວ. ທັງສອງເອງກໍໄດ້ເຂົ້າມາທັກທາຍທັງໂຄ້ດ ແລະ ເພື່ອນຮ່ວມທີມ ພາຍໃຕ້ບັນຍາກາດທີ່ຄຶກຄື້ນ ແລະ ໃນຕອນແລງຂອງມື້ວານນີ້ເອງ ໄມເຄິນ ໄວ ກໍບໍ່ລໍຊ້າໄດ້ນຳພາລູກທີມລົງຝຶກຊ້ອມເລີຍທັນທີ. ເຊິ່ງແອດເອງກໍໄດ້ນຳເອົາບັນຍາກາດໃນການຝຶກຊ້ອມມາໃຫ້ທຸກຄົນໄດ້ຕິດຕາມ ແລະ ຮັບຊົມໄປນຳກັນ. ເຊິ່ງວ່າບັນຍາກາດໃນການຝຶກຊ້ອມຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ.